ພີ່ນ້ອງ ສະບາຍດີຍາມແລງ ສະບາຍດີຍາມເດິກພີ່ນ້ອງ ພາກັນ ບາດ ໝ່ອງນອນກັບມາກັບໂຮມພີ່ນ້ອງ ພໍດີເລີຍກັບເຮົາ ບໍ່ໄດ້ຍາກ ເຂົາຄືຊິຮູ້ຈັກວ່າເຮົາສ່ຳນີ້ ຜ້າຫົ່ມ ອາຫຍັງກໍທີ່ນອນຫຼູຫຼາໝາເຫົ່າ ດາວັນ ຜ້າຫົ່ມຄືນ້ອຍ ມື້ນີ້ຕາກະບາບດາວັນໜາວແລ້ວ ມື້ແລງນະ ບໍ່ໄດ້ ເພື່ອນນ້ອຍກໍດອກບໍ່ໄຫວ ກໍເລີຍຫາເຊົ່າຫ້ອງໃໝ່ ຫ້ອງໃໝ່ ນີ້ດອກ ໂດຍ ຜ້າຫົ່ມ ນີ້ຜ້າຫົ່ມນະພີ່ນ້ອງເອີຍ ຊິນອນໄດ້ບໍ່ລະ ໂອ້ຍ ອີຫຍັງ ມັນກະແມ່ນຄວາມຫັ້ນແຫຼະ ຜ້າຫົ່ມ ນີ້ເດ້ພີ່ນ້ອງ ປົກກະຕິນັ້ນນອນນຳກັນກະໄດ້ ອັນນີ້ນະ ຄັນແມ່ນເຮົາປະຢັດເງິນ ແຕ່ວ່າເພິ່ນເປີດຫ້ອງໃຫ້ພີ່ນ້ອງ ເຮົາກະນອນສອງຫ້ອງ ອຸ້ຍ ນອນນຳກັນບໍ່ໄດ້ ສຸບັນໂກນຈົນວ່າ ເອົາຫຼັບເລີຍເດີ ຕາສວດຕາຫຼອກ ໃຫ້ລາວເບິ່ງໂທລະສັບເບິ່ງ ໂຕຈັ່ງນອນ ບໍ່ມີບັນຫາສັນຍານ ປົກກະຕິລາວຊິມີໄວຟາຍຕິດ ລະຫັດໄວຟາຍຕິດ ມັນຕ້ອງ ສັນຍານບໍ່ມີພີ່ນ້ອງເອີຍ ເຮົາໄດ້ຊິໂທຫາກັນໄດ້ ສົມມຸດວ່າເຮົາເປີດໄວຟາຍນັ້ນນະ ເປີດໄດ້ເວີຍ ດຽວເຮົາເປີດໂຕນີ້ ສະແກນລະຫັດ ສະແກນ QR ເລີຍນະ ນັບຕິບ ນັບຕິບ ມາພີ່ນ້ອງ ເຮົາກໍໄດ້ຕິບສອງຖົງ ມັນຕ້ອງເອົາໂຫຼດແອັບມັນເຕັມ ຖົງໜຶ່ງເຕັມ ເຕັມ ມັນເຕັມ ມັນເຕັມຖົງໜຶ່ງຄ່ະທຸກຄົນ ໃຫ້ຕິບສົ່ງທ້າຍກ່ອນ ບໍ່ ບໍ່ແມ່ນສົ່ງທ້າຍດອກ ໂຕອັນນັ້ນ ໂຕອັນນັ້ນເຮົາບໍ່ໄດ້ໃສ່ຖົງຂອງເຮົາ ຊິພາກັນນັບຕິບ ເກັບໄວ້ເດີ ມື້ອື່ນບໍ່ມີແນວໃສ່ອີກເດີ ໄປຫາຂໍເຂົາແດ່ ໂອ້ຍ ນ້ຳອຸ່ນກໍມີ ນ້ຳອຸ່ນແດ່ ສຳລັບມື້ນີ້ນັບຕິບ ມື້ອື່ນເຮົາກໍຈະນັບໃໝ່ ປັນໃໝ່ ຊິໄດ້ແຕ່ຜ້າຫົ່ມນ້ອຍນີ້ແຫຼະ ໂອ້ ເງິນຂາຍໝາກກາເຟ ເງິນໄປເກັບໝາກກາເຟຮັບຈ້າງ ໂລ 3000 ເກັບກາເຟຮັບຈ້າງແລ້ວມາປັນກັນ ແຕ່ວ່າໝາກກາເຟມັນເອົາມາໃຫ້ເກັບຊະ ເກັບໄປເບິດໂມ້ເລີຍ ເນັ້ນແຕ່ໝາກຂຽວ ໝາກແດງເຮົາບໍ່ເນັ້ນ ບໍ່ໄດ້ ເຂົາຮັບຊື້ໝາກຂຽວບໍ່ບ້ານເຮົາ ເຂົາຊື້ໝາກແດງ ແຕ່ເຮົາເນັ້ນເກັບໝາກຂຽວ ຢາກໄດ້ຫຼາຍກິໂລເນາະ ໂອ້ ຈານສຸບັນຊິສະແກນລະຫັດໄວຟາຍນະ ລອງເບິ່ງດູ ສະແກນ QR ມັນເບິ່ງດູ ເຈົ້າຂອງໂຮງແຮມບັດເປັນຄົນຕ່າງປະເທດ ບາດນີ້ພີ່ນ້ອງເອີຍ ໄວຟາຍ ເຂົ້າມາບັດບໍ່ຈັກຫຍັງເລີຍເຮົາ ຫ້ອງກໍແບບເປັນອັນນັ້ນເນາະ ຫ້ອງກໍຮູດກາດ ຮູດກາດ ບັດຊິອອກບໍ່ເປັນ ເຄີຍນອນແຕ່ຢູ່ໃນວັດ ຂ້າງທາງເນາະ ຂ້າງທາງ ມີແຕ່ພານອນຂ້າງທາງກັບ ເອົ້າ ມາງານຊ່ວງເຮືອພູໂອຍປີນັ້ນກໍນອນວັດ ເຮົາກໍໄດ້ເຕັມກັນຢູ່ ເທິງມືຄີບອດ ເທິງນັກຮ້ອງ ຊຸມນາງມີນາພາເພີນກໍນອນຢູ່ສາລາວັດກັບທີມແດນເຊີ ດັງສ່ຳໃດກໍຍັງນອນວັດ ກໍສົມມາຊິບໍ່ໄປແນວນີ້ ມັນບໍ່ມີບ້ານພັກ ເນາະ ອັນນີ້ບໍ່ແມ່ນບ້ານພັກ ກາຍເປັນໂຮງແຮມແລ້ວນີ້ນະ ບໍ່ແມ່ນບ້ານພັກ ເຮົານອນໂຮງແຮມ ເຮົາບໍ່ເຄີຍນອນກັບໃຜບ້ານ ເຮົາເຄີຍນອນແຕ່ກັບຜູ້ອື່ນ ນັ້ນ ຮອບນີ້ ໂອ້ຍ ຢ່າເວົ້າຫຼາຍວິດີໂອເດ້ ເຈົ້າຢ່າຊິຮູ້ເລື່ອງ ອັນນີ້ກະຕິບເດ້ ຜູ້ສາວດາວັນເນາະ ບໍ່ ປາດໂທ້ ຫານເຄິ່ງເດີ ປຸກປັນກັນ ໂທລະສັບ ໂທລະສັບເຮົາຄັກນີ້ ຢາກໄດ້ນຳອີກກໍໄດ້ ໄດ້ ຕົວນີ້ເຂົາເປັນຫົວລິຂະສິດ ຕົວນີ້ມອບເປັນຂອງເຮົາຊະ ບາດຊິນອນ ເຮົາຊິນອນແນວໃດ ບາດສະວິດໄຟກໍບໍ່ມີບາດ ຖອດກັນ ແລ້ວຖອດດອກໄຟແລ້ວ ຖອດດອກໄຟເນາະ ຍາກຈັ່ງຖອດແຕ່ລະດອກນີ້ ຄັນເຮົາຊິຈົ່ງໄວ້ດອກໜຶ່ງ ເຮົາກໍຈົ່ງໄວ້ ດອກເບິດມື້ນັ້ນຫາແຕ່ເຂົາ ເອົາ ດອກຫ້ອງນ້ຳມັນໜ້າຊິບໍ່ດັບເນາະ ມັນຄືດັບຄືກັນເບິດວະ. ດັບເບິດທຸກຢ່າງ. ສະແດງວ່າຖອດກັດເຮົາກໍຫຼັບສະບາຍ. ມັນກໍດັບຮອດອັນນັ້ນ ປິດຮອດແອ ປິດຮອດແອ ຮອດອັນນັ້ນ. ເອົ້າ ເຮົາໄດ້ຊິນອນໄດ້ຊະ ຫາຍໃຈບໍ່ໄດ້ ເຮົາໄດ້ຊິນອນໄດ້. ນີ້ແລ້ວມັນກໍບໍ່ໄດ້ແຈ້ງແຮງ. ແມ່ນບໍ່? ມີແຕ່ເປັນຫຼອດ ມີແຕ່ຢາກໄດ້ຄວາມມືດຈິກຫົວເອົາ. ເອີ ໂອ້ ນັ້ນເຮົາຄື ເຈົ້າເຫັນເຈົ້າຖອດນະເມື່ອກີ້ ຖອດແລ້ວປິດເບິດ. ປິດຮອດແອວະ? ປິດເບິດທຸກຢ່າງ ຄືປິດແລ້ວກໍໜີ. ອ້າວ ແບບບ້ານນອກ ບ້ານນອກເວີຍ ເຂົ້າໂຮງແຮມ ກໍເອົາໄປສົ່ງເຂົາເຈົ້າ ອັນນີ້ກໍພາກັນເຂົ້າມາເອົາໄປສົ່ງ ນອນບໍ່ເປັນ. ໂອ້ ຊິອ່ານເບິ່ງເດີ. ໂອ້ຍ ອາບນ້ຳປະເປືອຍບໍ່ເຫັນອາຈານ ໄປໄໝ? ນີ້ ບໍ່ໄດ້ເຫັນນີ້ນະ. ອາບຊຸດຍອງ ຮະ? ອາບຍອງ ລຽວບໍ່ເຫັນ. ເສື້ອຊຸເພິ່ນນະ ບໍ່ຢາກນຸ່ງສົ້ງ ບໍ່ນຸ່ງສົ້ງກໍໄດ້ ປາຫຳກໍໄດ້ ສະບາຍ. ຜູ້ຍິງກໍໃສ່ແບບສະບາຍເລີຍ ເສື້ອແຕ່ລະໂຕ ເສື້ອແລ້ວສົ້ງ. ໂອ້ ກາແຟເຮົາກໍມີເນາະ ລືມ ເຮົາຖືກາແຟມັນຈັ່ງດີ. ອຸ້ຍ ກໍຍັງເວົ້າແຫຼະ ຖື ວ່າຊິບໍ່ຖືຢູ່ ຄັ້ງແລກຢ້ານໄດ້ນອນວັດ. ໂອ້ ແລງເຮົາກໍນອນຄົນລະຕຽງເນາະ ແລງເນາະ ປ່ຽນບັນຍາກາດນອນຄົນລະຕຽງ. ໂອ້ ຜິດກັນແລ້ວ ຄັນນັ້ນບໍ່ໄດ້ແລ້ວເຮີ້ຍ ເສຍຄ່າຫ້ອງພັກແພງປານນີ້ ໄປນອນມັນຄູ່ຕຽງລະເນາະ. ເອົານອນຕຽງນັ້ນແລ້ວ ຜູ້ເມືອນອນຕຽງນີ້. ນັບຄືໄດ້ຫຼາຍແທ້ດຽວນີ້ນະ ມີໃບຄວາຍມັນບໍ່ຈັກ ບໍ່ແລ້ວຈັກເທື່ອ. ອະໄລ ນັບໄປນັບມາໃບເກົ່າເດີ ເບິ່ງຄັກເດີ. ເປັນແສນ. ເອົາໄດ້ບໍ່ ຜູ້ເອົາວາຍຟາຍນະ ມັນຂຶ້ນອັນໃດ? ອັນນີ້ເຂົາຊື້ເຂົາ ຜູ້ໃດບັດໄດ້ໄປຮອດ 2000 ສະແກນເຂົ້າແນວໃດ? ມີກົດ QR ເອີ ສະແກນ ເອົາ ເອົາ ບັດເຂົ້າຢູທູບຊະ ໄດ້ຢູ່ຄົນລະ 1000 ບາດ ພີ່ນ້ອງຈ້າ ເງິນຕິບຂອງເຮົາ. ອັນນີ້ນະຄົນລະ 50 ນີ້ 50 ເອົາມາ ຢາກໄປຫາເງິນ. ໂອເຄ ພີ່ນ້ອງ ມື້ນີ້ເຮົາກໍຊິໄດ້ນອນບ້ານຫຼູຫຼາ ໄດ້ນອນຫ້ອງຫຼູກັບໄດ້ຕິບໄປນະຄະ ຄົນລະ 1000 ບາດ 1000 ກວ່າບາດພີ່ນ້ອງ ຄົນລະ 1000 ກວ່າບາດ. ອັນລຳຕອນສາວຊົນບັກເຄ ຈະຮ້ອງບໍ່ໄດ້ຫວາ? ກໍຊິ ລຳ ນອນກໍຈັກຊິເປີດປະຕູອອກເປັນຫຼືບໍ່. ຕອນເປີດເຂົ້າເຂົາເຈົ້າເປີດໃຫ້ ຕອນອອກອອກບໍ່ໄດ້ ດາວັນວ່າ ສັນຍານບໍ່ມີພີ່ນ້ອງ ບໍ່ມີສັນຍານເລີຍ ຊິຈັບວາຍຟາຍກໍຈັບບໍ່ເປັນ ເບິ່ງບ້ານນອກແຮງ. ແຕ່ແມ່ນທອງເລີຍລຳຕອນນີ້ ເຖິງວ່າເວລາຕານັ້ນເຮົາກໍຍາກສູງ ເຈົ້າ ຄັນວ່າມີເນື້ອ ລາວເນື້ອເຮົາກໍໄດ້ ເປັນລາວ ເຈົ້າ ເຈົ້າຫຼາຍ ສາວປາກເຊ ປາກຊອງ ນະ ປາກເຊ ເມືອງປາກຊ່ອງ ຈຳປາສັກ ເມືອງປາກຊ່ອງ ຈຳປາສັກ ເມືອງປາກຊ່ອງ ເອີ ໂອ້ ໄປແຕ່ງ ລັດ ຊຸເພິ່ນ ຊຸເພິ່ນຊິແຕ່ງເພງດຽວນີ້ນະພີ່ນ້ອງເອີຍ ອາຈານແຕ່ງເພງເຮົາ ອາຈານແຕ່ງເພງ ປາກເຊ ຜູ້ສາວ ເມືອງຕົງລົງ ຜູ້ສາວຈຳປາ ເມືອງປາກຊ່ອງ ເອີ ຄືເຫັນຕົວນີ້ ປາກເຊ ປາກຊ່ອງ ລັດຂອງເມືອງບາຈຽງ ຜູ້ສາວປາກຊ່ອງ ເອີ ອຸ້ຍ ໄດ້ແລ້ວ ໄດ້ ເອົາເຈາະ ອັນນັ້ນໄວ້ໄດ້ແມ ສາວເຮືອນເຊໄດ້ບໍ່ ເຂົາບໍ່ ຄືວ່າເຂົາ ອ້າຍໄດ້ມາພົບນ້ອງ ໄດ້ມາພົບນ້ອງ ທີ່ສວນກາເຟ ບໍ່ແມ່ນຫຍັງເດ້ພີ່ນ້ອງ ຍັງອັນນັ້ນ ຍັງພາກັນດ້ວງເຮືອນເຂົາເຈົ້າງ່ຽງຢູ່ພີ່ນ້ອງເອີຍ. ບ້ານທົ່ງຫຍັງ ທົ່ງເຊັດ ປ່ຽນ ທົ່ງເຊັດ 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 ເຮົາເຊັດຢູ່ບ້ານທົ່ງ ອັນເຮືອນນະຊິງ່ຽງໆ ພາກັນຫົວມັນຈົນເບິດສຽງ ໃຄຢູ່ຍັງຮ້ອງເພງອອກ ແນ່ເບິ່ງເຮືອນຫຼັງໃດກໍງ່ຽງພີ່ນ້ອງເອີຍ. ເຂົາເຈົ້າຊິປຸກເຮືອນໄປຕາມພູຫັ້ນນະພີ່ນ້ອງ ແຕ່ວ່າບັນຍາກາດເຮົາຊິຖ່າຍໃຫ້ເບິ່ງບໍ່ຊັດ ເພາະວ່າເຮົາມາ ມາແລ້ວ ມື້ອື່ນເຮົາຈັ່ງຊິໄປຖ່າຍວິວທິວທັດ ອັນສວນກາເຟໃຫ້ເບິ່ງເດີພີ່ນ້ອງ. ຄືມື້ນີ້ເຮົາມາຮອດປຶບກະ 3 ໂມງແລ້ວເນາະ ເຮົາກະກິນເຂົ້າກິນນ້ຳແລ້ວ ເຮົາກະຄືຮ້ອງເພງໃຫ້ເຂົາເຈົ້າຟັງເລີຍ ແລ້ວກະຊຸມເຮົາກະເລີກ 10 ໂມງ ເລີກ 9 ໂມງ ແຕ່ວ່າເພິ່ນກະຍັງມ່ວນ ກະເລີຍເຕີນໃຫ້ຮອດ 10 ໂມງຈ້າພີ່ນ້ອງ. ເຮົາກະເລີກ 10 ໂມງ ຕອນນີ້ເຮົາກະມາຮອດຢູ່ອັນບ້ານພັກແລ້ວ ມັນຈະເປັນ ບໍ່ແມ່ນບ້ານພັກຊ້ຳນະພີ່ນ້ອງ ມັນຈະເປັນ ຖ້າເຮົາບໍ່ອັນນັ້ນ ເຮົາກໍຕ້ອງຄິດເອງແດ່. ມັນຈະເປັນຫຍັງ ເອີ້ນຣີສອດຫຍັງ ຫຍັງ ເອີ້ນຫຍັງເກາະ ຊື່ ມັນຊິຄ້າຍກັບພູສະເຫຼົານີ້ເດ້. ເຈົ້າ ຊື່ແນວໃດເກາະ ຊື່ອັນ ໂຮງແຮມ ໂຮງແຮມນີ້ ມັນມີໝົດ ເຮົາຕ້ອງໃຫ້ມີໂຮງແຮມ ມີໂຮງແຮມ ມີຫຍັງແດ່ໃນເຂດນີ້. ໂອ້ຍ ອອກບໍ່ເປັນນ້ອງເອີຍ. ໂຮງແຮມຫຍັງກໍເພາະເຮົາຢູ່ນີ້ ພາສາອັງກິດໂຕບັກໃຫຍ່ໜຶ່ງ ຂອບມັນໃຫຍ່ໂພດ ມັນ ເຈົ້າຂອງໂຮງແຮມກໍ speak English ເຮົາກໍເກືອບເວົ້າບໍ່ເປັນ ເກືອບບໍ່ໄດ້ນອນ ເກືອບບໍ່ໄດ້ນອນ ເກືອບເວົ້າພາສາອັງກິດບໍ່ເປັນ. ມີຄົນຕ່າງປະເທດເປັນເຈົ້າຂອງກິດຈະການ. ເປັນຈີນ ຮະ ຈີນ ເອົາ ບໍ່ແມ່ນຈີນນະ ໜ້າຕາ ຝຣັ່ງ ຄົນນອກ ຄົນຕ່າງປະເທດ ຄົນຢູໂຣບນີ້. ປະເທດອີ່ຫຍັງ? ບໍ່ ອັນນີ້ຍັງວ່າ ພວກນີ້ມັນກໍ ມັນເປັນອົງກອນຊື່ ເອົາເຂົ້າມາອີກຄຳໜຶ່ງ. ອັນນີ້ແມ່ນກູຊິແຕ່ງເພງນະ ໂອ້ຍ ເປັນແອັບອັນນັ້ນຊື່ໆນີ້ນະ. ອັນລອງເທີນຊິອັດຄລິບໄວ້ນີ້ ໄດ້ແລ້ວ ຮອດໃສແລ້ວເດນີ້ ແຕ່ງເພງ. ຮັກເຈົ້າ ຮັກເຈົ້າຫຼາຍເດ້ ຜູ້ສາວປາກເຊ ປາກຊອງ ສາວປາກເຊ ປາກຊອງເນາະ ມັນກໍຕ້ອງປ້ອງກັນ. ປາກເຊ ປາກຊອງ ຫາເວົ້າເມືອງໄດ້ແຫຼະ ໂຄ້ງກັນໄດ້ ໄປໃສເລີຍ ໄປໃສ ປາກຊອງ ປາກເຊ. ເຮົາຕ້ອງເວົ້າແບບງ່າຍໆນະ. ຜູ້ສາວປາກຊອງແດນໜາວ ຜູ້ສາວລາວໃຕ້ວ່າໄປເລີຍ ເນາະ ຜູ້ສາວນີ້ ຜູ້ສາວລາວໃຕ້ ເຫັນແລ້ວອ້າຍບາດໃຈ ເຫັນແລ້ວຈິດໃຈເນື້ອທອງ ມາເກັບກັບເພກັບນວນນ້ອງ ທີ່ແຄມຫ້ອງ ເຊ ພູ ທີ່ແຄມຫ້ອງເຮືອນເຊ ທີ່ແຄມຫ້ອງເຮືອນເຊ ເຮືອນເຊ ມັນ ຄືວ່າເຮືອນເຊ ມັນກໍແປກເດ້ເນາະ ເຮືອນຫຼັງໃດກໍເຊ ໝໍຂັບລົດ ເອົ້າ ເຮົາຄືອືດເດ້ເວີຍ. ມັນອຽງແນວນີ້ແຫຼະເຮືອນນະ ອຽງ ລົດຕົກໃຈແລ້ວລົດເພບໍ່ໄດ້ ບໍ່ໄດ້ຄິດເດ້ວ່າມັນເປັນເນີນ. ເຈົ້າໃສ່ເລກ 5 ມັນບໍ່ຂຶ້ນ. ມັນເບິ່ງທາງທີ່ທຳມະດາ ມັນ ສູງແຮງ ເລກທີ່ 5 ເລີຍເນາະ. ຄິດເບິ່ງ ເຮົາຂຶ້ນມາສູງແຮງ ພີ່ນ້ອງ ໃນເມືອງປາກຊ່ອງສູງ ລົງເກຍ 4 ກໍຍັງອືດ ຂັບລົດຈົນຊິບໍ່ຂຶ້ນໂນນ. ແຕ່ວ່າພວກເຂົາໄດ້ໃສ່ໄຮສະໂລ ສະເພາະຈະລ້ຽວເບິ່ງລົດເຂົາດ້ານຂ້າງ ຄວັນຂະມົງເຕັມ. ແຕ່ງແລ້ວແລ້ວເພງນະ ໂອເຄເດີ ໄປ ແຍກຍ້າຍກັນໄປນອນ ມື້ອື່ນເຈີກັນ ປະມານ 6 ໂມງ. ຂາກັບ ຂາກັບເບຣກໄດ້ ຊິໃສ່ແຕ່ເບຣກ ໃສ່ແຕ່ເບຣກ. ຂາກັບກໍເກຍ 5 ເບຣກ ແຕະ ແຕະເບຣກເລື້ອຍໆ ເຮົາກໍບໍ່ເບຣກ ເຮົາກໍໃສ່ເກຍຕ່ຳ. ຂາເຮົາມານີ້ເປືອງນ້ຳມັນ ຂາເມືອເປືອງເບຣກ. ບໍລິຂາດແລ້ວ ບໍລິຂາດຄືໃສ່ເກຍຕ່ຳ. ໃສ່ເກຍຕ່ຳ ມັນກໍບໍ່ເກີນເລີຍ ບໍ່ທາງມັນເປັນທາງເລນ ມັນແລ່ນ ໄປ ໄປເນາະ ໂອເຄ ໂອເຄຄ່ະ ດຽວມື້ອື່ນພໍ້ກັນ. ສະແດງວ່າຄັນບໍ່ໄດ້ປັນຕິບນອນບໍ່ຫຼັບເລີຍເນາະ ພວກນີ້ກໍ ກຳລັງຊິຫຼັບ. ເຮົາຍັງຂ້ອງໃຈຢູ່ວ່າມັນຊິລັອກເອງບໍ່ປະຕູນີ້. ມັນລັອກ ແນ່ ອອກບໍ່ໄດ້.